ກັບສະບາຍດີ ກັບສະຫວັດດີ FC ທີ່ໜ້າຮັກທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເນາະ. ເຊິ່ງມື້ນີ້ເຮົາມາຊ້າ ແຕ່ກໍຕ້ອງໄດ້ມາທຸກຄົນ. ຫຼັງຈາກວັນທີ 21 ທີ່ຜ່ານມາ ຫຼືວ່າວັນທີ 21 ເນາະທຸກຄົນເນາະ, ວັນທີ 21 ທຸກຄົນເນາະ ເດືອນ 4 ປີ 2025 ທຸກຄົນ ເຮົາມີຂ່າວດີຈະມາບອກເດີທຸກຄົນ ເພາະວ່າໄດ້ເຫັນຂ່າວໆ ແລ້ວກໍຫຼາຍເພຈເນາະ ທີ່ວ່າສົມເດັດພະເທບໄດ້ມາປະເທດລາວ ໄດ້ມາຢ້ຽມຢາມເມືອງລາວເນາະ ຫຼືວ່າປະເທດລາວທຸກຄົນ. ເຊິ່ງຫຼາຍໆຄົນກໍດີໃຈ ແລ້ວກໍແບບປະທັບໃຈແຮງທີ່ເພິ່ນມາຢ້ຽມມາຢາມປະເທດລາວນັ້ນເອງທຸກຄົນ. ດຽວທຸກຄົນເຮົາຈະໄປຮັບຊົມຄລິບໂຕນີ້ໄປພ້ອມໆກັນເນາະ ວ່າເພິ່ນມາຢ້ຽມຢາມລາວນີ້ມີທຸລະກິດ ຫຼືວ່າມີອະໄລທຳໄມນຳກັບລາວນີ້ເອງທຸກຄົນ. ດຽວເຮົາໄປຮັບຊົມກັນເລີຍ. ແລ້ວມື້ນີ້ເຮົາກໍຈະໄດ້ມາໂອ້ລົມເວົ້າເລື່ອງກ່ຽວກັບທີ່ວ່າຄວາມອົບອຸ່ນກ່ຽວກັບມິດຕະພາບລາວໄທ ກໍຄືສົມເດັດພະເທບ ໄດ້ເດີນທາງມາຢ້ຽມ ສປປ ລາວ ເຊິ່ງກໍແນ່ນອນ ຄົນລາວກໍຕ້ອງມີຄວາມຮັກ ແລະກໍຄວາມເລິກເຊິ່ງເນາະ ທີ່ວ່າດີໃຈແຮງທີ່ພະເທບເພິ່ນໄດ້ມາຢ້ຽມຢາມເມືອງລາວ ແລະກໍມີການຕ້ອນຮັບເປັນຢ່າງດີເລີຍເນາະທຸກຄົນ ແລະກໍເຊິ່ງມີຄວາມອົບອຸ່ນແຮງເນາະ ແກ່ກັບສົມເດັດພະເທບ ເນື່ອງຈາກວ່າ ເພາະວ່າສົມເດັດພະເທບໄດ້ມາຢ້ຽມຢາມລາວ. ຄົນລາວເຮົາກໍຮູ້ດີເນາະ ກັບຄົນໄທເນາະ ສ່ວນໃຫຍ່ຮູ້ດີວ່າສົມເດັດພະເທບນັ້ນໄດ້ໃຫ້ການສະໜັບສະໜູນ ຊ່ວຍເຫຼືອ ແລະກໍເມດຕາແກ່ກັບ ສປປ ລາວເນາະ ເລື່ອງຫຼາຍໂຄງການ ບໍ່ວ່າຈະເປັນເລື່ອງຂອງການສຶກສາ ແລະກະເລື່ອງຂອງຕ່າງໆເລີຍເນາະທຸກຄົນ ເຊັ່ນ ລ່າສຸດໃນປີ 2024 ຄືເປັນປີທີ່ຜ່ານມາທຸກຄົນ ກໍໄດ້ມີຂ່າວໃຫຍ່ດັງໆລະດັບໂລກ ຫຼືວ່າລະດັບປະເທດ ກໍຄືລາວກັບໄທສອງຝັ່ງໂຂງ ກໍຄືມີໂຄງການລັກຫົວໃຈຂອງເດັກຂ້າມໂຂງເນາະທຸກຄົນເນາະ. ຫຼາຍໆຄົນກໍອາດຈະຮູ້ດີເລີຍເນາະທຸກຄົນເນາະ ຄືເດັກນ້ອຍລາວອາຍຸບໍ່ຮອດ 1 ປີ ທີ່ວ່າໄດ້ຂ້າມໄປຜ່າຕັດຫົວໃຈຢູ່ທີ່ຝັ່ງໄທ ເຊິ່ງຜູ້ກ່ຽວກັບໂຄງການຂອງສະພາກາຊາດໄທ ກໍໄດ້ແນະນຳ ຫຼືວ່າພະແນກຄືເປັນຂອງສົມເດັດພະເທບນັ້ນເອງທຸກຄົນ. ເຊິ່ງກະບໍ່ແປກທີ່ວ່າຄົນລາວຫຼາຍໆຄົນເນາະ ໃຫ້ຄວາມຮັກ ແລະກໍຄວາມຮັກແພງກັບສົມເດັດພະເທບ ແລ້ວກໍຕ້ອນຮັບອົບອຸ່ນຢ່າງຍິ່ງນັ້ນເອງເນາະທຸກຄົນເນາະ. ເຊິ່ງຄົນລາວໄດ້ຍິນຂ່າວ ຫຼືວ່າໄດ້ຢູ່ຮູ້ຂ່າວວ່າສົມເດັດພະເທບນັ້ນໄດ້ມາເຢືອນມາຢ້ຽມຢາມເມືອງລາວ ຫຼາຍໆຄົນກໍດີໃຈ ເຊິ່ງສາວເກດແກ້ວກໍເປັນອີກຄົນໜຶ່ງເນາະ ທີ່ວ່າດີໃຈແຮງທີ່ວ່າສົມເດັດພະເທບໄດ້ມາເຢືອນຢາມປະເທດລາວນັ້ນເອງທຸກຄົນ. ເປັນອີກເລື່ອງໜຶ່ງທີ່ວ່າກະແສຄວາມຊື່ນຊົມເລີຍເນາະ ທີ່ທ່ານສົມເດັດພະເທບມາຢ້ຽມຢາມເມືອງລາວນັ້ນເອງທຸກຄົນ. ກໍຄືເພິ່ນກໍໄດ້ນຸ່ງຜ້າສິ້ນເນາະທຸກຄົນ ຜ້າສິ້ນໃໝ່ຂອງ ສປປ ລາວ ເຊິ່ງຫຼາຍໆຄົນ ແຕ່ຫຼາຍເຟສກໍໄດ້ມີຄວາມສະແດງຄວາມຄິດເຫັນ ທີ່ວ່າໄດ້ນຸ່ງສິ້ນໃໝ່ຂອງລາວ ໄດ້ມາຢ້ຽມຢາມເມືອງລາວ ສປປ ລາວ. ແນ່ນອນກໍຄືທຸກເພຈ ທຸກລົງໂຊຊຽວກ່ຽວກັບເລື່ອງຄົນລາວໃນໂຊຊຽວ ທຸກໆເພຈກໍຈະໄດ້ລົງກ່ຽວກັບ ພາກັນລົງເນາະ ແລະກໍພາກັນໄປສະແດງຄວາມຄິດເຫັນ, ຄວາມພໍໃຈ, ຄວາມຍິນດີຕ້ອນຮັບ ແລະກໍເປັນຄວາມຮັກທີ່ວ່າເພິ່ນໄດ້ມາປະເທດລາວແລ້ວ ເພິ່ນ ກະຍັງໄດ້ນຸ່ງສິ້ນໄໝຂອງເມືອງລາວອີກເນາະທຸກຄົນ. ຢ່າງດີ ແລະກໍຂໍບອກກ່ອນວ່າເລື່ອງຂອງຫຼັກຊັບນີ້ເນາະທຸກຄົນ ສາວເກດແກ້ວກໍບໍ່ຄ່ອຍຮູ້ປານໃດທຸກຄົນເນາະ ເພາະວ່າສາວເກດແກ້ວກໍສຶກສາມາສ່ຳນີ້ເນາະທຸກຄົນເນາະ ທີ່ວ່າກ່ຽວກັບສົມເດັດພະເທບນັ້ນເອງທຸກຄົນ. ເຊິ່ງເນາະທຸກຄົນ ໃນວັນທີ 21 ເນາະ ພະເທບກໍໄດ້ເດີນທາງມາຮອດ ສປປ ລາວນັ້ນເອງເລີຍເນາະ ໄດ້ເດີນທາງມາຮອດ ສປປ ລາວ ໃນວັນທີ 21 ເມສາ ກໍທີ່ຜ່ານມານັ້ນເອງທຸກຄົນເນາະ ສົມເດັດພະເທບກໍໄດ້ເດີນທາງມາຮອດລາວຕອນບ່າຍໆເນາະທຸກຄົນເນາະ ຕອນບ່າຍໆ ເພື່ອວ່າສະພາບການຂອງ ສປປ ລາວ ກໍຄືການໄປຢ້ຽມຢາມບ້ານປະທານປະເທດແຫ່ງ ສປປ ລາວ ທຸກຄົນ ກໍຄືການຢ້ຽມຢາມໃນຄັ້ງນີ້ຈະຢູ່ໃນລະຫວ່າງວັນທີ 21 ຫາວັນທີ 24 ເມສາ ເຊິ່ງຈະເປັນມື້ນີ້ ຈະເປັນມື້ທີ່ວ່າສົມເດັດພະເທບເພິ່ນກັບນັ້ນເອງເນາະທຸກຄົນເນາະ. ເຊິ່ງທ່ານໄດ້ມາຢ້ຽມຢາມເທື່ອນີ້ກໍຄືເປັນຄຳເຊີນຂອງປະທານ ທອງລຸນ ສີສຸລິດ ທຸກຄົນ ປະທານປະເທດຂອງເມືອງລາວນັ້ນເອງທຸກຄົນ. ເຊິ່ງ 3-4 ວັນນີ້ເພິ່ນກໍຈະໄດ້ມາຢູ່ໃນລາວທຸກຄົນ. ມື້ນີ້ກໍຈະເປັນມື້ທີ່ກັບເນາະທຸກຄົນເນາະ ຕາມທີ່ວ່າສາວເກດແກ້ວໄດ້ສຶກສາຂ່າວມານັ້ນເອງເນາະທຸກຄົນເນາະ. ເຊິ່ງມື້ນີ້ກໍເປັນວັນທີ 24 ຫຼືວ່າວັນທີ 24 ເນາະ ໃນການສືບພັນພັກນັ້ນ ແລະກໍເສີມຂະຫຍາຍຕົວພັນມິດຕະພາບລາວໄທ ແລ້ວກໍເປັນການຮ່ວມມືເຮືອນໃກ້ຄຽງທີ່ຢູ່ດີແຕ່ລະດົນນານມາທຸກຄົນ ລະຫວ່າງ ສປປ ລາວ ແລ້ວກໍຝັ່ງໄທຂອງເຮົາທຸກຄົນຢ່າງຍິ່ງ. ສຳລັບເນື່ອງໃນການ ກໍໃນການມາຢ້ຽມຢາມຂອງສົມເດັດພະເທບກໍຈະມີປະມານນີ້ເດີທຸກຄົນເນາະ ຈະມີປະມານນີ້ ເພາະວ່າລາຍລະອຽດທີ່ສາວເກດແກ້ວໄດ້ເບິ່ງມາເນາະ ຢ້ຽມຢາມກໍບໍ່ມີຫຍັງເທື່ອເນາະ ກໍເອົາລົງ ແລະກໍດີໃຈມາກເຊັ່ນດຽວກັບທຸກໆທ່ານ ນາຍົກແພທອງ ຊິນນະວັດ ທຸກຄົນມາເຢືອນ ໄດ້ມາຢ້ຽມ ສປປ ລາວ ໃນປີທີ່ຜ່ານມາ ຄົນລາວກໍແຫ່ດີໃຈ ແລະກໍຕ້ອນຮັບເປັນຢ່າງດີເລີຍເນາະ ແລະທຸກໆຄົນລາວກໍຄອມເມັນສະແດງຄວາມຄິດເຫັນ ເພາະນາຍົກກໍໄດ້ນຸ່ງສິ້ນໄໝຂອງ ສປປ ລາວ ໃນຕອນນັ້ນທີ່ມາກໍມາຢ້ຽມຢາມ ສປປ ລາວ ເຊັ່ນດຽວກັບສົມເດັດພະເທບນັ້ນເອງທຸກຄົນ. ເຊິ່ງຖາມວ່າເປັນຫຍັງຄົນລາວ ປະເທດລາວຈຶ່ງມີການຕ້ອນຮັບຢ່າງດີ ແລະໃຫ້ກຽດ ໃຫ້ຄວາມຮັກກັບສົມເດັດພະເທບ? ແນ່ນອນວ່າເລື່ອງລາວຂອງຊີວິດຕ່າງໆທີ່ພະເທບນັ້ນໄດ້ໃຫ້ການສະໜັບສະໜູນ ແລະກໍເມດຕາກ່ຽວກັບ ສປປ ລາວ ໄດ້ຫຼວງຫຼາຍ. ເຊິ່ງຖ້າເຮົາຈະໄລ່ເລ່ຍ ຫຼືວ່າຈະເວົ້າແບບຈຳນວນໝົດກໍຈະບໍ່ຫຼາຍທຸກຄົນ ເພາະວ່າຈະເວົ້າຫຼາຍມັນກໍຈະເປັນແບບຫຼາຍຊົ່ວໂມງເລີຍທຸກຄົນ. ເຊິ່ງສາວເກດແກ້ວກໍຈະຫາໂຕທີ່ສຳຄັນມາໃຫ້ເນາະທຸກຄົນເນາະ ກ່ຽວກັບເລື່ອງລາວໂຕນີ້ເນາະທຸກຄົນເນາະ. ເພາະວ່າຖ້າວ່າເອົາໝົດກໍຈະຫຼາຍຊົ່ວໂມງແລ້ວ ຂະໜາດສາວເກດແກ້ວໄດ້ຕັດຕໍ່ມາເນາະ. ເຊິ່ງປີ 2024 ທີ່ຜ່ານມາກໍຄືສົມເດັດສົ່ງເດັກນ້ອຍທຸກຄົນ ລາວກໍຄືບໍ່ຮອດ 1 ປີນັ້ນເອງທຸກຄົນເນາະ ອາຍຸພຽງແຄ່ໄດ້ 7 ເດືອນທຸກຄົນ ໄດ້ແຄ່ 7 ເດືອນ ໄດ້ເຂົ້າຮັບການຜ່າຕັດຫົວໃຈ ຜ່ານໂຄງການຮັກສາເດັກນ້ອຍຂ້າມໂຂງເນາະ. ເດັກນ້ອຍຂ້າມໂຂງກໍເປັນໂຄງການຂອງສົມເດັດ ໂຄງການຂອງສະພາກາຊາດໄທທີ່ປະມານນັ້ນທຸກຄົນ. ແລ້ວກໍເພາະວ່າໂຄງການໂຕນີ້ກໍຈະເປັນໂຄງການທີ່ວ່າຈາກ ສປປ ລາວເນາະ ທີ່ວ່າຂ້າມໄປໜອງຄາຍ ແລະກໍຈະໄດ້ໄປໂຮງພະຍາບານ. ຕະຫຼອດການເດີນທາງນັ້ນກໍບໍ່ວ່າຈະເປັນ ປະຊາຊົນຊາວໄທ ແລະກໍເຈົ້າໜ້າທີ່ທຸກພາກສ່ວນ ກໍໃຫ້ການຊ່ວຍເຫຼືອໃນການຮ່ວມມືເປັນຢ່າງດີເນາະ ແລະກໍເປີດເສັ້ນທາງ ປະຊາຊົນໄທເອງກໍໃຫ້ມີການຮ່ວມມືທີ່ເຮັດໃຫ້ເດັກນ້ອຍຄົນນີ້ໄປເຖິງໂຮງພະຍາບານຈຸລາລົງກອນໄດ້ຢ່າງປອດໄພ ເຊິ່ງອົງກອນກໍເປັນຂອງສະພາກາຊາດຂອງໄທນັ້ນເອງ ທີ່ວ່າສົມເດັດພະເທບເພິ່ນນັ້ນເປັນຮ່າງວ່າອຸປະນານິກາເນາະ ກໍຄືເປັນຜູ້ອຳນວຍການວ່າຊັ້ນຊະເນາະ. ສຳລັບຄົນລາວກໍຈະເອີ້ນວ່າຜູ້ອຳນວຍການນັ້ນເອງທຸກຄົນເນາະ ທີ່ວ່າເປັນສູງສຸດຂອງອົງກອນສະພາກາຊາດໄທເລີຍເນາະທຸກຄົນ ທີ່ສ່ວນລາຍລະອຽດຕ່າງໆກ່ຽວກັບຂອງໂຄງການເນາະ ທີ່ວ່າໄດ້ເກີດຂຶ້ນນີ້ກໍສືບເນື່ອງຈາກວ່າ ສົມເດັດພະເທບນັ້ນໄດ້ມີຄວາມຫ່ວງໃຍສຸຂະພາບຂອງເດັກໃນ ສປປ ລາວ ໂດຍສະເພາະນັ້ນກໍຄືຜູ້ປ່ວຍໂລກຫົວໃຈຕ່າງໆມາແຕ່ກຳເນີດເນາະທຸກຄົນ. ເພິ່ນກໍໄດ້ໃຫ້ຄວາມຮ່ວມມືຢ່າງຍິ່ງ ແລະເພິ່ນກໍເປັນຫ່ວງນັ້ນເອງທຸກຄົນ ກັບເດັກນ້ອຍທີ່ວ່າຜູ້ໃດຈະເປັນໂລກຫົວໃຈມາແຕ່ກຳເນີດເນາະ ເຊິ່ງກໍຈຳເປັນຕ້ອງໄດ້ເຂົ້າຮັກສາຜ່າຕັດຢ່າງເລັ່ງດ່ວນວ່າຊັ້ນຊະເນາະ. ເລັ່ງດ່ວນກໍຄືຄວາມຫ່ວງໃຍຈາກໃຈສົມເດັດພະເທບທີ່ມີໃຫ້ກັບເດັກນ້ອຍຂອງ ສປປ ລາວ ແລະກໍພະອົງກໍໄດ້ສະໜັບສະໜູນ ໄດ້ໃຫ້ມີຄວາມສະໜັບສະໜູນເປັນຫ່ວງເປັນໃຍເນາະທຸກຄົນເນາະ ມິດຕະພາບດ້ານແພດ ແລະກໍລະຫວ່າງກັບເດັກລາວ ເຊັ່ນວ່າການສຶກສາ, ການຝຶກອົບຮົມແພດ ກໍໄດ້ຮັບຜູ້ປ່ວຍທີ່ຈາກຝັ່ງລາວມາຮັກສາຢູ່ທີ່ໂຮງໝໍປະເທດໄທ ເຊິ່ງໂຄງການນີ້ກໍມີອົງການຫຼາຍໆໂຄງການທີ່ວ່າເພິ່ນອັນໄດ້ມາຮ່ວມມືກັບປະເທດລາວເນາະທຸກຄົນເນາະ. ຄົນນີ້ກໍເປັນເລື່ອງລາວຂອງສົມເດັດພະເທບທີ່ວ່າມີນ້ຳໃຈ ແລ້ວກໍມາຢ້ຽມຢາມເມືອງລາວນັ້ນເອງທຸກຄົນເນາະ. ເຊິ່ງສາວເກດແກ້ວ ຫຼືວ່າສາວໆລາວຫຼາຍໆຄົນ ຊາວລາວເນາະ ກໍດີມົກດີໃຈທີ່ວ່າສົມເດັດພະເທບໄດ້ມາຢ້ຽມຢາມປະເທດລາວທຸກຄົນເນາະ. ເຊິ່ງໃນຫຼາຍໆເຫດການກໍ ຄົນລາວຈະໄດ້ເພິ່ງພາຄົນໄທຫຼາຍທີ່ສຸດເນາະ. ເພາະວ່າຫຍັງທຸກຄົນ ຢູ່ລາວອຸປະກອນຫຍັງກະບໍ່ພຽງພໍທຸກຄົນ. ເລື່ອງສົມເດັດພະເທບນະຄືກັນເນາະ ສົມເດັດພະເທບເພິ່ນຈະຊ່ວຍເຫຼືອເມືອງລາວ ແລ້ວກໍມີຈິດໃຈທີ່ວ່າຊ່ວຍເດັກນ້ອຍເນາະ ຊ່ວຍທຸກສິ່ງທຸກຢ່າງຂອງເມືອງລາວ. ຂອບມຸກຂອບໃຈພະເທບ ຂໍໃຫ້ສົມເດັດພະເທບຈົ່ງຈະເລີນສຸຂະພາບແຂງແຮງ ແຂງແຮງເດີຄ່າທຸກຄົນ. ນີ້ກໍຄືຊາວລາວກໍດີໃຈແຮງ ແລ້ວກໍພູມໃຈເນາະ ທີ່ວ່າສອງຝັ່ງລາວໄທເນາະ ມິດຕະພາບ ຂໍໃຫ້ແບບມິດຕະພາບແບບນີ້ຕະຫຼອດໄປທຸກຄົນ. ຄລິບນີ້ທຸກຄົນ ຖ້າຫາກວ່າສາວເກດແກ້ວເວົ້າຜິດພາດປະການໃດ ຫຼືວ່າເວົ້າບໍ່ຖືກ ບໍ່ຄ່ອງ ບໍ່ສອດໂຕໃດ ກະຂໍໂທດຂໍອະໄພນຳທຸກຄົນເນາະ ເພາະສາວເກດແກ້ວກໍເວົ້າຄວາມຈິງກະແບບບໍ່ຄ່ອຍຖະໜັດປານໃດເນາະທຸກຄົນ ແຕ່ກະຢາກອອກມາເວົ້າເນາະທຸກຄົນເນາະ. ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພໃນ ມະ ນະ ທີ່ດ້ວຍນະຄະ ແລ້ວກໍຝາກເປັນກຳລັງໃຈສາວເກດແກ້ວ. ສຳລັບຄລິບນີ້ສາວເກດແກ້ວກໍຈະໄດ້ຂໍລາໄປກ່ອນທຸກຄົນ ບາຍບາຍ.